ສະພາບການໄພພິບັດນ້ຳຖ້ວມຢູ່ເມືອງມະຫາໄຊ. ຕາມການລາຍງານຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ໃຫ້ຮູ້ວ່າ ສະພາບການເກີດໄພພິບັດນ້ຳຖ້ວມຢູ່ເມືອງມະຫາໄຊ ໃນວັນທີ 7 ກໍລະກົດ 2026 ເຊິ່ງມາໃນປັດຈຸບັນ ຝົນຍັງສືບຕໍ່ຕົກຢ່າງຕໍ່ເນື່ອງ ໃນລະດັບປານກາງຫາຕົກແຮງ ໂດຍໄດ້ຮັບອິດທິພົນຈາກລົມພາຍຸໝູນເຂດຮ້ອນໄມສັກ, ນ້ຳໄດ້ເພີ່ມສູງຂຶ້ນ 10.58 ແມັດ ທຽບໃສ່ຕອນແລງວັນທີ 6 ກໍລະກົດ 2026 ເພີ່ມຂຶ້ນ 2.20 ແມັດ, ເຊິ່ງກໍ່ໃຫ້ເກີດໄພພິບັດ ມີຜົນກະທົບຫຼາຍຢ່າງຢູ່ເມືອງມະຫາໄຊ ເຊັ່ນ ທໍ່ບລັອກສີ່ຫຼ່ຽມລອດທາງຫ້ວຍນ້ຳຊຽງເຊັດ, ທາງໄປບ້ານຜານາງ, ນ້ຳໄຫຼບໍ່ທັນ ຍິ່ງສູງຂຶ້ນ, ເຮັດໃຫ້ມີຄວາມກົດດັນນ້ຳໄຫຼລົງທໍ່ແຮງ, ມີຄວາມສ່ຽງຕໍ່ການເຊາະເຈື່ອນໃນບໍລິເວນປາກທໍ່. ພ້ອມກັນນັ້ນ, ຂົວໄມ້ທີ່ເຄີຍນຳໃຊ້ໃນເມື່ອກ່ອນໄດ້ຖືກນ້ຳພັດໄປ. ເສັ້ນທາງຕັດໃໝ່ຂອງຕົວເມືອງປ່າໜາມ ຖືກນ້ຳເຊາະເຈື່ອນໃນບໍລິເວນຂ້າງປາກທໍ່ລອດທາງ ເລິກເຂົ້າໄປປະມານ 1 ແມັດ, ເສຍຫາຍໜຶ່ງຈຸດ. ເສັ້ນທາງເຂົ້າບ້ານໂພນເມືອງ ຖືກນ້ຳຖ້ວມລວງຍາວ 130 ແມັດ, ເລິກ 55 ເຊັນ. ສະພາບນ້ຳຖ້ວມຫ້ວຍສະໝຸດ ບ້ານໂພນເມືອງ, ນ້ຳໄດ້ລົ້ນຕາຝັ່ງໄຫຼຖ້ວມພື້ນທີ່ເຮືອນພໍ່ແມ່ປະຊາຊົນຄຸ້ມວັງປູນ ໄດ້ຖືກຜົນກະທົບຈຳນວນ 47 ຄອບຄົວ, 214 ຄົນ, ຍິງ 103 ຄົນ, ຂາດນ້ຳໃຊ້ທີ່ສະອາດ, ຍາກໃນການສັນຈອນໄປມາ ແລະ ຖ້ວມເນື້ອທີ່ທຳການຜະລິດເຂົ້ານາປີຂອງປະຊາຊົນຈຳນວນ 120 ເຮັກຕາ.